ຕອນກຽມຜັກ ອາຫານການກິນ ເຂົາເຈົ້າໃສ່ແບບວ່າຖົງຢາງເດ້. ຄັບ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລິງຊົນນະບົດ. ມື້ນີ້ບ່າວລິງກະເປີດຄລິບເປີດພາບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ໄດ້ຖ່າຍຄລິບຖ່າຍວິດີໂອໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ກະໄດ້ຍິນຂ່າວວ່າໝູ່ບ້ານນີ້ເຂົາເອົາເມຍເດ້ ເພາະວ່າເພິ່ນຊິເອົາເມຍ ແລ້ວກະສ່ວນຫຼາຍຊົນນະບົດນີ້ເຂົາເຈົ້າເອົາເມຍ ກະເລີຍເມຍກະມີແຕ່ຄົນເມືອງເຊໂປນ ແຂວງສະຫວັນນະເຂດ ແຕ່ພີ່ບ່າວນີ້ກະເລີຍຄົນຢູ່ທີ່ເມືອງນອງ ແຂວງສະຫວັນນະເຂດຄືເກົ່າທຸກຄົນ ເພາະເພິ່ນກະຄັ້ງແລກໃນຊີວິດກະບໍ່ເຄີຍໄດ້ເຫັນ ບໍ່ເຄີຍໄດ້ຮູ້ວ່າ ໄປລຸ້ນນຳກັນ ໄປຕິດຕາມນຳກັນທຸກຄົນເນາະ. ແຕ່ມື້ນີ້ກະຄລິບສົ່ງພີ່ນາງ ບໍ່ແມ່ນວ່າຮີດແຕ່ງດອງ ບໍ່ແມ່ນເນາະ. ອັນນີ້ເປັນຂັ້ນຕອນຊື່ຄົນເດ້ ເພາະວ່າຜູ້ໃດຊ່ວຍເລັກໆນ້ອຍໆ ເຂົາເຈົ້າຈົດລາຍຊື່ ຄືວ່າບ້ານນອກ ຫ່າງໄກສອກຫຼີກໃນຊົນນະບົດ ຄືຂັ້ນຕອນມື້ນີ້ກະເລີຍເຂົາເຈົ້າເຮັດ ບໍ່ແມ່ນວ່າງານດອງເດ້ ງານສົ່ງພີ່ນາງ ພີ່ນາງຍັງບໍ່ທັນໄດ້ມາ. ຕອນນີ້ຜູ້ຈົດໝາຍ ພີ່ນາງຍັງບໍ່ທັນໄດ້ມາເດ້ ເພາະວ່າບໍ່ແມ່ນງານດອງນີ້ ງານສົ່ງພີ່ນາງຊິເອົາຜົວຢູ່ໝູ່ບ້ານແຫ່ງໜຶ່ງຊົນນະບົດນີ້ນະ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມກະກຽມພ້ອມແລ້ວນີ້ນະ ພີ່ນາງຍັງບໍ່ທັນໄດ້ມາ ເພາະວ່າບ່ອນຈຸດນີ້ ຈຸດສະຖານທີ່ຂອງເຂົາເຈົ້າຢູ່ ນັ່ງຫຼິ້ນນັ່ງກິນເດ້. ບ່ອນຂັ້ນຕອນນີ້ກະຜູ້ໃດຕ້ອງມີເລັກໆນ້ອຍໆຊ່ວຍກັນແບ່ງປັນ ກະຄືວ່າໃສ່ບັດເຊີນຢູ່ນີ້ແຫຼະ ເພາະວ່າບ້ານນອກກະແບບວ່າມັນຄືແບບຕົວເມືອງນີ້ແຫຼະ ລາວເຮັດກະຄືຂັ້ນຕອນເຫັນແຕ່ຈຸດໝາຍສະຖານທີ່ຂອງເຂົາເຈົ້າເຮັດຊ່ວຍກັນ ກະເລີຍວ່າເຂົາໃສ່ບັດເຊີນແບບນີ້ແຫຼະ. ລາບແຊບໆເນາະ. ເອີ ລາບແຊບໆເນາະ. ເອີ ວ່າອະຮ່ອຍຢ່າງດີແທ້ເວີຍ. ເອີ ເຈົ້າ ຂັ້ນຕອນກຽມຜັກ ອາຫານການກິນ ເຂົາເຈົ້າໃສ່ແບບວ່າຖົງຢາງເດ້. ອັນນີ້ກໍຄືບ່ອນເຂົາເຈົ້າແຕ່ງໂຕະຂອງກິນ ກະເປັນທີ່ລຽບຮ້ອຍແລ້ວ. ອັນນີ້ກໍຄືໝູ່ບ້ານ ແລະ ເຂົາເຈົ້າຊ່ວຍ. ປ້າ ຜູ້ສາວຫຼາຍເດ້ ກໍມື້ນີ້ເຂົາໄປສົ່ງນາງກະ ໂອ້ ສະບາຍດີ. ເຊີນມາ ແຂມາຢ່າຮອດ. ໂອ້ ງານດີໆໆ. ແກງເນາະ. ເອົາ ຕອນນີ້ກໍຄືວ່າແຖວບ້ານນອກບ້ານນາກໍຄືລາວຄືກັນເດ້ ເພາະວ່າຮີດຄອງປະເພນີຂອງເຂົາເຈົ້າ ກໍເລີຍມາຮອດສະຖານທີ່ ຮອດປີກກົດໝາຍ ແລ້ວກໍປາຍທາງຢູ່ນີ້ກະ ອັນນີ້ແມ່ນເປັນທີ່ລຽບຮ້ອຍແລ້ວເນາະ. ກໍໄປມື້ນີ້ກະເຂົາເຈົ້າໄປສົ່ງບັດເຊີນທາງໝູ່ບ້ານແຫ່ງໜຶ່ງຊົນນະບົດ ເຂົາເຈົ້າເອົາໄວ້ນະ. ໂອ້ ສະບາຍດີພຸ້ນນະ ສະບາຍດີເດີ. ເອີ ສະບາຍດີ. ໂອ້ ສະບາຍດີ. ໂອ້ ກະເຊົ້າໄປສົ່ງບັດເຊີນບໍ່ພຸ້ນນະ? ເອີ ແມ່ນລະ. ໄດ້ຈັກລ້ານສົ່ງ? ຮອດລ້ານຫຼືຮອດແສນ? ຮອດລ້ານ. ຮອດລະ 10 ພັນ. ໂອ້ 10 ພັນ. ອັນນີ້ເປັນກຽມພ້ອມ. ສະບາຍດີເດີ. ອັນນີ້ເປັນກຽມພ້ອມບ່ອນສະຖານທີ່ເຂົາເຈົ້າຢູ່ຮັບພີ່ນາງມາແຕ່ພຸ້ນ. ອັນນີ້ບ່ອນເຂົາເຈົ້າເຮັດເຂົ້າຫຼິ້ນ. ໂອ້ ສະບາຍດີເດີ. ໂອ້ ຮອດ ຄື ຄືເຂົາເຈົ້າລ້າງມື ແລ້ວກະທາງເຈົ້າບ່າວສາວໆ ທາງພຸ້ນ ແມ່ນຢູ່ນີ້ເປັນໄຜ່ຂອງລູກຫຼານຂອງເຂົາເຈົ້າມາຫຼາຍໆຄົນ. ມື້ນີ້ກະຄືໃຜ ບໍ່ແມ່ນໃຜເຄີຍ ກະຊ່ວງຊິໃຜເຄີຍລະ ແຕ່ຊ່ວງນີ້ເພິ່ນວ່າໄປສົ່ງນາງເດ້ ພີ່ນາງແມ່ນຢູ່ເຂດເມືອງສະປູນ ແມ່ນ ອໍ ແມ່ນເມືອງສະປູນແມ່ນອ້າຍມາ ແມ່ນເນາະ. ໂອ້ ເມືອງສະປູນ ເຂົາວ່າພີ່ນາງນີ້ເອົາແຕ່ເມືອງສະປູນເດ້ ເພາະວ່າແຕ່ພີ່ເຈົ້າບ່າວ ແລ້ວກະເມືອງນອງ ແຂວງສະຫວັນນະເຂດ ເມືອງສະປູນ ແຂວງສະຫວັນນະເຂດ ເຂົາເຈົ້າມາໄປ ມື້ນີ້ກໍໄປສົ່ງນາງ ບໍ່ແມ່ນວ່າໄປງານດອງ ບໍ່ແມ່ນງານດອງເດ້ ມື້ນີ້ກໍງານຂອງໄປສົ່ງພີ່ນາງ. ອັນນີ້ພີ່ໆ ກໍຄືເຄື່ອງຄຳຕອນ ປ້າ ອັນນີ້ເປັນຮີດຄອງ ອັນນີ້ເປັນຮີດຄອງບໍ່ອ້າຍເນາະ? ເຈົ້າ. ແມ່ນ ໂອ້ ເປັນຮີດຄອງຂອງຊົນນະບົດຫ່າງໄກສອກຫຼີກ ກະຄືເຂດດອຍປ່າ ເຂົາເຈົ້າມັນມີຮີດມີຄອງເດ້ ເພາະວ່າມັນມີເຄືອ ກະຫຼັງຈາກມີເຄືອ ມີເຄື່ອງຕ່າງໆ ມ້ອນ ກະແມ່ນແຕ່ເຄື່ອງອຸປະກອນຂອງເຮັດຮີດ. ໂອ້ໂຕເນາະ ການເຮັດຮີດເຮັດຄອງປະເພນີຂອງຊົນນະບົດລາວ ເຜົ່າມົ້ງກອງ ກະໄປຊ່ວງພາກ ພີ່ນາງກະແມ່ນຊົນເຜົ່າຕຣີ ແມ່ນຊົນເຜົ່າຕຣີນ້ອຍເນາະ. ໂອ້ ຊົນເຜົ່າຕຣີ ແມ່ນພາກນີ້ເປັນຊົນເຜົ່າຕຣີ ລະເອົາເປັນເຈົ້າບ່າວແມ່ນຊົນເຜົ່າມົ້ງກອງ ກະເຈົ້າສາວແມ່ນຊົນເຜົ່າຕຣີເດ້. ເພາະມື້ນີ້ກະມີໂອກາດຂອງໄປສົ່ງນາງ ກະບໍ່ແມ່ນງານດອງ ນີ້ງານໄປສົ່ງນາງ. ປ້າ ເຄື່ອງຂອງອຸປະກອນຂອງຮີດຄອງປະເພນີຂອງເຂົາເຈົ້າ. ຕອນນີ້ຮອດພີ່ນາງໄປແລ້ວ ເຂົາສົ່ງຮຽບຮ້ອຍ ເປັນທີ່ຮຽບຮ້ອຍ. ຂັ້ນຕອນມື້ນີ້ກະຄືມັນມີໂອກາດແລ້ວເດ້ ເພາະບໍ່ແມ່ນງານດອງນີ້ກະງານຂໍສົ່ງພີ່ນາງ. ອັນນີ້ເປັນພາຍສາຍຂອງພີ່ນາງ ເປັນເຈົ້າບ່າວເດ້ນີ້. ແຕ່ວ່ານີ້ເປັນສິນສອດຄ່າດອງເທົ່າໃດວະ? ມັນຮອດ 25 ໂອ້ 25 ລ້ານພຸ້ນ. ໂອ້ຍ ຄິດບ້ານນອກນີ້ກະຄືຊິແພງຄືກັນເດ້. ອັນນີ້ແມ່ນພີ່ນາງ ເພາະວ່າແຕ່ພີ່ເຈົ້າບ່າວ ແລ້ວກະເມືອງນອງ ແຂວງສະຫວັນນະເຂດ ເມືອງສະປູນ ແຂວງສະຫວັນນະເຂດ ເຂົາເຈົ້າມາໄປ ມື້ນີ້ກໍໄປສົ່ງນາງ ບໍ່ແມ່ນວ່າໄປງານດອງ ບໍ່ແມ່ນງານດອງເດ້ ມື້ນີ້ກໍງານຂອງໄປສົ່ງພີ່ນາງ. ອັນນີ້ພີ່ໆ ກໍຄືເຄື່ອງຄຳຕອນ ປ້າ ອັນນີ້ເປັນຮີດຄອງ ອັນນີ້ເປັນຮີດຄອງບໍ່ອ້າຍເນາະ? ເຈົ້າ. ແມ່ນ ໂອ້ ເປັນຮີດຄອງຂອງຊົນນະບົດຫ່າງໄກສອກຫຼີກ ກະຄືເຂດດອຍປ່າ ເຂົາເຈົ້າມັນມີຮີດມີຄອງເດ້ ເພາະວ່າມັນມີເຄືອ ກະຫຼັງຈາກມີເຄືອ ມີເຄື່ອງຕ່າງໆ ມ້ອນ ກະແມ່ນແຕ່ເຄື່ອງອຸປະກອນຂອງເຮັດຮີດ. ໂອ້ໂຕເນາະ ການເຮັດຮີດເຮັດຄອງປະເພນີຂອງຊົນນະບົດລາວ ເຜົ່າມົ້ງກອງ ກະໄປຊ່ວງພາກ ພີ່ນາງກະແມ່ນຊົນເຜົ່າຕຣີ ແມ່ນຊົນເຜົ່າຕຣີນ້ອຍເນາະ. ໂອ້ ຊົນເຜົ່າຕຣີ ແມ່ນພາກນີ້ເປັນຊົນເຜົ່າຕຣີ ລະເອົາເປັນເຈົ້າບ່າວແມ່ນຊົນເຜົ່າມົ້ງກອງ ກະເຈົ້າສາວແມ່ນຊົນເຜົ່າຕຣີເດ້. ເພາະມື້ນີ້ກະມີໂອກາດຂອງໄປສົ່ງນາງ ກະບໍ່ແມ່ນງານດອງ ນີ້ງານໄປສົ່ງນາງ. ປ້າ ເຄື່ອງຂອງອຸປະກອນຂອງຮີດຄອງປະເພນີຂອງເຂົາເຈົ້າ ກໍຄືມີເຄື່ອງມີຫຍັງກະຕ່າງໆ ປະມານນີ້ນະ. ເອົາ ຄລິບນີ້ກະພັກພຽງແຕ່ສ່ຳນີ້ເດີທຸກຄົນ ຂໍຈົບພຽງເທົ່ານີ້ ມື້ໜ້າກະອັບເດດໃໝ່ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມໄດ໋.